ບາຍດີ ເວລາຄ່ຳແລ້ວພີ່ນ້ອງ 2-3 ໂມງນະ ກູ້ເຄື່ອງກ່ອນ ຊັກເຄື່ອງມື້ເຊົ້ານີ້ໜ້ອຍໜຶ່ງ ໄດ້ຍິນແຕ່ສຽງນ້ອງນີ ໄດ້ຍິນຢູ່ບໍ່ສຽງເຂົາດັງ ຝົນຕົກຮຶມໆ ມື້ເຊົ້ານີ້ວ່າຊິບໍ່ຊັກແລ້ວພີ່ນ້ອງເນາະ ມືດຝົນມາແຕ່ເຊົ້າ ແຫ້ງຢູ່ບໍ່? ພໍດີສວຍໆອອກມາກະແດດມາໜ້ອຍໜຶ່ງ ແຫ້ງຢູ່. ອໍ ໂຕ ຟ້າດຳມາເປັນຕາຢ້ານພາຍຸເດ້. ມືດມາເລີຍ. ເອົາ ເອື້ອຍມີຊື້ນ້ຳມາຝາກ. ໂອ້ ປ້າເພິ່ນຊື້ມາຝາກທຸກມື້ເລີຍພີ່ນ້ອງເນາະ. ປ້າ ສຽງຟ້າຮ້ອງເມື່ອກີ້ນີ້ໄດ້ຍິນບໍ່ພີ່ນ້ອງ? ອັນນັ້ນຈັກທາງໄປໃສ ທາງໄປໜອງຄາຍບໍ? ແມ່ນ. ມືດດຳຄືຫຼືເລີຍ. ບໍ່ແມ່ນ ຊຳບໍ່ຮູ້ຈັກ. ໄດ້ອອກເລາະມື້ດຽວ ວ່າບໍ່ແມ່ນວ່າຊັ້ນ. ພາໄປໃສລະບໍ່ຮູ້. ຕັ້ງແຕ່ຄອດລູກມາບໍ່ໄດ້ອອກໄປເລາະໃສເລີຍ ຢູ່ແຕ່ບ້ານ. ຢູ່ໃນເຮືອນເນາະ. ຈັກຊິພາກັນຖ່າຍຄລິບຢູ່ໃສເນາະ. ແມ່ນ ຈັກຊິພາກັນຖ່າຍຄລິບຢູ່ໃສ ຖ່າຍຢູ່ເຮືອນ. ຂ້ອຍຊິໄປເລາະໄປເຮັດຢູ່ນີ້ ບັດຢ້ານງູ ຢ້ານງູເຫຼືອມ. ໜ້າຊິມີງູເຫຼືອມ ງູເຫຼືອມ ຫຼືວ່າງູເຫົ່າ ຫຼືວ່າງູອີ່ຫຍັງ ງູຈົງອາງ. ເພາະວ່າມັນມີປ່າ ໄກ່ ໄກ່ລຸງບໍ່ໄດ້ເອົາໄປ ເສຍເລີຍ. ເອົາ ໄດ້ຍິນສຽງຮ້ອງ ເພິ່ນມາເຫັນໃນຄລິບເພິ່ນນະ ເພິ່ນວ່າເປັນສຽງງູຈົງອາງຫວງໄຂ່. ອ້າວ ບໍ? ດິນເຂົາເຈົ້າພີ່ນ້ອງ ດິນແບບເຂົາເຈົ້າຍັງບໍ່ໄດ້ປຸກເຮືອນ ເປັນປ່າ. ມີກົກໝາກຕ້ອງນະພີ່ນ້ອງ ກົກໝາກຕ້ອງ ແລ້ວກໍກົກຫຍັງອີກ? ບໍ່ຕ້ອງແນມໄປເຫັນ ເຫັນໝາກຕ້ອງ ແຕ່ວ່າຍັງບໍ່ທັນສຸກ. ຖ້າສຸກຊິເຂົ້າໄປເອົາ. ຖ້າບໍ່ສຸກຊິໄປເອົາມາຕຳສົ້ມ. ເພິ່ນເປັນຫຍັງເກາະ ກັບເຈົ້າຂອງດິນນີ້ ດິນຕອນນະ ທີ່ເພິ່ນເວົ້າສູ່ເຈົ້າຟັງ. ຖ້າວ່າດິນແຖວນີ້ຫາເປັນດິນລາວໝົດ ແຕ່ເຈົ້າຂອງນີ້ນະ ເພິ່ນຢູ່ຂອນແກ່ນພຸ້ນ. ໂອ້ ເພິ່ນບໍ່ໄດ້ຢູ່ແລ້ວເພິ່ນວ່າ ເພິ່ນວ່າ ເລີຍວ່າ ຄັນວ່າອີ່ຫຍັງກໍໄປເລາະໄປຫຍັງຫາໂລດ. ບໍ່ຕ້ອງໄປ ເມື່ອເຫັນທາງມິ້ນຢູ່. ເພິ່ນບອກຢູ່ເນາະວ່າເລາະຫາໄດ້ເບິ່ງໄດ້ເນາະ. ເຫັນທາງມິ້ນຢູ່ຫັ້ນ ບໍ່ຕ້ອງໄປຊິໄປເອົາທາງມິ້ນ. ເປັນຕາແຊບແທ້ ຮັງມິ້ນຫວານໆ. ປ້າ ມືດເຂົ້າ ມືດເຂົ້າ. ມີຜູ້ຈັບກ້ອງໃຫ້ບໍ່? ປ້າ ຢ້ານພາຍຸເດ້. ມືດມາ ມືດມາ ໄປ ຂຶ້ນໄປເບິ່ງລູກ ລູກໃຫ້ ພາຍຸມາແລ້ວພີ່ນ້ອງ ລົມອຸກໆ. ໂອ້ ໜ້າຈະຕົກແຮງຢູ່. ພາຍຸເຂົ້າພີ່ນ້ອງເອີຍ ມືດມາ. ໂອ້ ສາທຸກກະຢ້ານ ອຸ້ມລູກເລາະ ຢ້ານພາຍຸ. ເອົາ ອັດປະຕູແມ່. ຢ້ານເປັນພາຍຸ. ສະບາຍດີເດີພໍ່ແມ່ພີ່ນ້ອງ. ແມ່ນ. ເບິ່ງລົມພັດລົມຕີ ພາກັນນີ້ເປັນຕາຢ້ານ. ຟ້າມືດ. ຫຼັບບໍ່? ອຸ້ມລູກ. ພີ່ນ້ອງ ອັນນີ້ນົມປ້ຳ ກະທຸກປ້ຳໄດ້ເມື່ອກີ້ນີ້. ໄດ້ຢູ່ອອນໜຶ່ງ ເອົາໄວ້ປ້ອນລູກ. ຝົນມາແລ້ວ. ກະແບບກິນເສີມໆ ໃສ່ນ້ຳກິນນົມຕົວເອງ ນ້ຳນົມແມ່. ແມ່ນ. ມາກັບຝົນເນາະ. ມາໂອ້ໂຕນີ້ມາພ້ອມຝົນອັນນີ້ພີ່ນ້ອງເອີຍ. ມື້ຄອດອອກມາຝົນກະສາດ ສາດ ສາດໃສ່ແມ່ ເຂົາເຈົ້າກະພາຊຸກຜ້າໃສ່ຝົນເລີຍ. ແມ່ນ. ແລ້ວຕັ້ງແຕ່ມາບ້ານນີ້ກະມີຝົນທະຍອຍມາທຸກມື້. ໂອ້ ຕ້ອງປິດປະຕູເຂົາບໍ? ຝົນຕົກ ອາກາດເຢັນ ຫຼັບຄັກອີ່ຫຼີພີ່ນ້ອງ. ອ້າ ມື້ວານນີ້ຮ້ອນ ຟົດຂຶ້ນເຕັມຫົວເລີຍ ຟົດຂຶ້ນ. ແມ່ນ. ແຕ່ມື້ນີ້ໄຄແລ້ວ ໄຄແລ້ວ ຝົນຕົກ ອາກາດເຢັນ. ໂອ້ຍ ໝົດ ນົມແມ່ກໍປ້ຳໄດ້ເທື່ອຊ່ຳນີ້ແຫຼະພີ່ນ້ອງເອີຍ. ລູກກໍບໍ່ອີ່ມ ຕອນນີ້ລູກກິນປະມານສອງອອນ ເກືອບສາມອອນແລ້ວ ແມ່ກໍປ້ຳໄດ້ເທື່ອລະອອນ. ນອນຫຼັບເລີຍນະ ອາກາດເຢັນ. ຫຼັບແລ້ວ ອາກາດເຢັນ. ຕົກ ອາກາດເຢັນ ໄຄແນ່ເນາະ. ແມ່ນ ຮ້ອນເອົາ 2-3 ວັນແລ້ວ. ແມ່ນ ບໍ່ໄດ້ ປວກອອກ ແມ່ນ ແຕ່ບ້ານຜູ້ໃດເຫັດປວກຂະໜາດເລີຍພີ່ນ້ອງ. ຄັນຢູ່ບ້ານນີ້ໄປຫາເຫັດປວກແລ້ວບໍ່ຕ້ອງ ມີແຕ່ດອກໃຫຍ່ໆ. ໂອ້ ລົມມາຂະໜາດເລີຍພີ່ນ້ອງ. ໂອ້ ລົມແຮງ. ຕອນນີ້ກໍພາກັນນັ່ງກັນຟັງຟ້າຟັງຝົນ ຢ້ານວ່າພາຍຸແຮງພີ່ນ້ອງ. ແມ່ນ ຄືມັງຄຸດມາ 100 ບາດ ກິໂລ ໂລກວ່າ ມັງຄຸດຍັງແພງ ແພງມາກ. ນ້ອງມິວກໍເບິ່ງຄລິບຢູ່. ສະບາຍດີພີ່ນ້ອງ ນ້ອງມິວເບິ່ງຄລິບຢູ່. ທີແລກໄຫ້ອູ້ມອອກມາປະເຈົ້າຄົນ ເຫັນອາກາດເຢັນແລ້ວ. ແມ່ນ ບໍ່ເປັນພັດລົມ ຫຼັບປຸຍເລີຍລູກຊາຍຂ້ອຍ. ອາກາດເຢັນໆ ນອນສະບາຍເນາະ ຄົນບໍ່ຂຶ້ນນະ ກໍຈະເອົາເນາະ ເອົາມື້ໃດ ເອົາມື້ໃດຝົນມາໂລດ. ບ້ານເຮົາເຫັດປວກອອກຕະພຶຕະພື. ໂອ້ ແມ່ນແລ້ວ ເອົາເຫັດປວກ ເອົາເຫັດປວກ ບໍ່ມີຕະຫຼາດ ຫ້ອງຜົມບໍ່ມີເດ້ ບໍ່ມີ ນ້ອງບໍ່ໄປຫາເນາະ. ຍັງມາບໍ່ຮອດບໍ່ຈັກ ຫຼືວ່າຍັງບໍ່ອອກເນາະ ຍັງບໍ່ອອກຢູ່ໄທ. ຄົນບ້ານເຮົາ ບ້ານເຮົາຈິງໆ ເອົາໄປໜຶ້ງໄປສົ້ມເນາະ ຢ່າງເນາະ ຢ່າງເດ້ ພາເຂົ້າມາລຸງໄທ. ມັນຄ້າຍໆເຫັດປວກພີ່ນ້ອງ ເຫັດໝວຍນະ. ໜຶ້ງເຫັດປວກແຊບ. ນີ້ເບິ່ງຄລິບເຈົ້າຂອງພີ່ນ້ອງ ມັກເບິ່ງຄລິບເຈົ້າຂອງ ແຕ່ວ່າ ນີ້ ເອົາດຸກດິກ ຍັງເບິ່ງຄລິບເຈົ້າຂອງຄົນ ຈະ ດຸກດິກ ຄົນເຂົ້າໄປໄວ້ທີ່ຫ້ອງ ໄວ້ຫ້ອງຫຼັງ ແລ້ວຄົນເຂົ້າໄປເຫັນ ອ້າຍ ດຸກດິກ ວ່າດຸກດິກຢູ່ນີ້ຫວາ ມາໃຫ້ນ້ອງໝີກອດດຸກດິກໜ່ອຍ. ໂອ້ ຝົນຕົກທຸກມື້ເລີຍພີ່ນ້ອງເອີຍ ວານນີ້ກໍຕົກ ຕົກໜ້ອຍໜຶ່ງມື້ຄືນ ນີ້ ມື້ນີ້ມາຕົກຕາເວັນ. ເພິ່ນວ່າຊິມີຝົນ 40 ເປີເຊັນ ມາອີກເນາະ 40 ເປີເຊັນ ຮ້ອຍລະ 40 ມາກໍຝົນຕົກ. ໃຄຢູ່ຕົກກາງເວັນເນາະ ຄັນຕົກກາງຄືນເຮົານອນຢູ່ໃນບັດຢ້ານ ຕົກກາງເວັນນີ້ແຄ່ແນ່ ແນມເຫັນແນ່ ເຮົາບໍ່ໄດ້ນອນ. ອັນນີ້ກໍລໍເບິ່ງຂ່າວເດີ ດຸກດິກນ້ອງມິວ ຕ້ອງມີເລີຍ ມີແຫຼະຂ່າວ ແມ່ນ ຮອບກ່ອນກໍຍັງມີ. ເຄື່ອງນ້ຳຊຸບສັ່ງພີ່ນ້ອງ ພໍດີເຄື່ອງມາເລີຍ. ສາວສຸກກະຝາກໃຫ້ນາງເພິ່ນໄປຊື້ອັນແອລກໍຮໍເຊັດແຜໃຫ້ພີ່ນ້ອງ. ສາວສຸກວ່າຊິແກະແຜເອງມື້ນີ້ ແກະແລ້ວກະຊິເຊັດແຜ ເອົາມາຕົ້ມແກະໃຫ້. ແກະແລ້ວກະເຊັດແລ້ວກະຕິດໄມ້. ບໍ່ເຈັບບໍ່? ຕິດກັນນ້ຳ. ໂອ້ ສວຍເນາະ. ແມ່ນຫຍັງຊຸດ? ໄມ່ໄດ້ໄປ ແຕ່ຊັອບອອນລາຍໄດ້. ມາຊິແກະເບິ່ງ. ມາຊື້ອັນນີ້ມາໄວ້ເຊັດແຜ ແອລກໍຮໍກ້ອນ ບໍ່ເຄີຍໃຊ້ຈັກເທື່ອ. ເຈົ້າໃສ່ອັນນັ້ນໃຫ້ເລີຍ ໃສ່ແອລກໍຮໍໃຫ້ເລີຍເນາະ. ເຊັດປະມານບໍ່ເກີນສອງລູກ ລູກໜຶ່ງນີ້ແຫຼະ ເພາະວ່າແຜມັນແຫ້ງແລ້ວ ເຮົາຢາກເຊັດ ເຮົາຊິແປະ ແປະຕິດແຜໃໝ່ ຕິດກໍຄືແບບກັນນ້ຳ ບໍ່ໃຫ້ແບບມີຫຍັງມາເສດສີແຜ ຕິດໃຈຕະຫຼອດ. ແລ້ວກໍແຜ່ນອັນທີ່ວ່າຊິລິໂຄນເນາະ ສາວຕຸເຫັນເຂົາເຈົ້າຣີວິວເນາະ ເຄີຍສັ່ງມາໃຊ້ ຮູ້ວ່າໃຊ້ຄັກບໍ່ ແບບວ່າເອົາມາຕິດແຜ ທຳແຜນູນ ເພິ່ນວ່າ ຕອນນີ້ບາດແຜກໍຖືວ່າແບບດີຂຶ້ນ ເລີ່ມໄຄເນາະ ເລີ່ມໄຄແດ່. ອອກມາ ມາຢູ່ບ້ານແລກໆ ພີ່ນ້ອງ ກັບມາແຕ່ໂຮງໝໍເນາະ ໃຫ້ບໍ່ຕ້ອມເປັນຄົນຍໍລຸກ ແຕ່ວ່າມັນເຈັບ ເຈັບ ເຈັບເຄືອງເວລາລຸກ. ເອັດ ອາໂຫຼ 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 ເປົ່າ ເປົ່າ. ດຽວລູກເຂົ້ານອນກ່ອນນະ. ມາດຸກດິກ ນ້ອງມິວດຸກດິກໃຫ້ ເອົາດຸກດິກດ້ວຍ ນ້ອງມິວ ໄມ່ມາເດີ ພີ່ມິວດຸກ ໄປຄືກັນ ທາງຫຼັງນີ້ກໍຍ່າງນຳຄືກັນ. ເຂົ້ານອນກ່ອນພີ່ນ້ອງ ຊອມເບິ່ງຝົນກໍທຳມະດາ ບໍ່ໄດ້ຕົກແຮງປານໃດ. ເຂົ້າມາໃນຫ້ອງພັດຮ້ອນເດ້ ເປີດພັດລົມເລີຍ. ທີແລກນະເພິ່ນໄຫ້ ກໍເລີຍອຸ້ມລູກໄປແຊວກິນນົມເນາະ. ຫຼັບ ຫຼັບໃຫ້ເພິ່ນນອນ. ຫຼັບປຸຍເລີຍ. ສາວສຸກຮູບເຕັງໜ້າລູກມັນຫຍັງ ກຸ້ມ ເສື້ອຖືກແຂນຖືກຢ່າງມາ. ພີ່ນ້ອງ FC ເພິ່ນກໍແນະນຳຢູ່ວ່າຢ່າອຸ້ມ ເວລາລູກຫຼັບຢ່າອຸ້ມຫຼາຍ ເພິ່ນວ່າດຽວຕິດມືເນາະ. ແມ່ນ. ເຮົາກະບໍ່ຄ່ອຍໄດ້ອຸ້ມໃຫ້ເພິ່ນຫຼັບປານໃດດອກພີ່ນ້ອງ. ອັນນີ້ເພິ່ນໄຫ້ ເພິ່ນໄຫ້ກໍເລີຍວ່າອຸ້ມເພິ່ນຂຶ້ນແລ້ວເພິ່ນຫຼັບ ເລີຍເອົາມານອນນຳ. ຖ້າວ່າອາກາດເຢັນນະ ເພິ່ນຊິຫຼັບດີໆ ພີ່ນ້ອງ. ແອ ໂດຍນາງອັນກໍບໍ່ຄ່ອຍເຢັນພີ່ນ້ອງ ຕອນກາງເວັນ. ອ້າ ຟ້າແຕກພີ່ນ້ອງ ຟ້າຮ້ອງ. ປິດໂທລະສັບກ່ອນ. ໂອ້ ຟ້າຮ້ອງ. ທາງບ້ານພີ່ນ້ອງ FC ຝົນຕົກຢູ່ບໍ່? ເມັ້ນບອກກັນແດ່ເດີພີ່ນ້ອງເອີຍ. ຢ້ານແຕ່ພາຍຸເຂົ້າສູ່ຊ່ວງຝົນມານີ້ ລະແວງແຕ່ພາຍຸ. ມື້ຄືນນີ້ກໍຟັງຢູ່ເດ້ ຟັງວ່າຊິ ໂອ້ຍ ຖ້າອັນ ຟັງເບິ່ງຝົນກໍຈະຊິຫຼັບວ່າຊັ້ນ. ຢ້ານພາຍຸແຮງ. ບາດແລ້ວເພິ່ນວ່າເຫງົານອນບໍ່ໄຫວ ຫຼັບ. ແຕ່ມື້ຄືນນີ້ບໍ່ໄດ້ຕົກແຮງປານໃດ ຍັງທຳມະດາ. ເບິ່ງ ມື້ຄືນນີ້ນ້ອງອໍໂຕ້ກະຕື່ນປະມານສາມເທື່ອເນາະ. ຕື່ນແບບວ່າກິນນົມຊື່ໆເນາະ. ແມ່ນ. ກະອໍແອອໍແອ ກະບໍ່ໄດ້ຫຼັ່ງແບບວ່າໄຫ້ແບບຈົນບໍ່ຮູ້ສາເຫດ. ແມ່ນ. ເຮົາກະໄດ້ນອນຢູ່ເທື່ອລະຊົ່ວໂມງສອງຊົ່ວໂມງເນາະ. ກະໄຄ. ແມ່ນ ຖືວ່າທຳມະດາ. ກະໄດ້ນອນຂຶ້ນແດ່. ຊ່ວງແລກໆຫັ້ນບໍ່ໄດ້ນອນເລີຍ ຕາຈົນລອຍ. ບໍ່ສຸກຈົນແບບ ນັ່ງແບບ ເນາະ ເອົາລູກກິນນົມ ນົມຢູ່ນີ້ແຫຼະ ຢ້ານແຕ່ລູກຫຼຸດມື. ແມ່ນ. ໃຄແຕ່ມີອັນນີ້ເປັນຕົວຊ່ວຍ. ລູກກໍຍິ້ມຢູ່. ຍິ້ມແມ່ວ່າ ຄັນເວົ້າ. ນີ້ກໍເອົາໄປອອນ ຕັ້ງແຕ່ມີລູກ ພີ່ນ້ອງເອີຍ ບໍ່ໄດ້ໄປໃສ ພັບເລີຍເຄື່ອງ ບໍ່ໄດ້ໄປໃສເລີຍ. ເຝົ້າແຕ່ລູກ 10 ປາຍມື້ລະ ເມືອພຸ້ນກໍຊິໄດ້ເຝົ້າແຕ່ລູກນັ້ນແຫຼະ. ເຝົ້າແຕ່ລູກ 24 ຊົ່ວໂມງ ພັກຜ່ອນ. ເອົ້າ ເກືອບບໍ່ເຫັນ. ບໍ່ໄດ້ໄປທາງໃດພີ່ນ້ອງເອີຍ ເຝົ້າແຕ່ລູກ ບໍ່ໄດ້ຫາເງິນຫາຄຳ. ແມ່ນ. ອາໄສຖ່າຍຄລິບ ບໍ່ໄດ້ເງິນຄ່ານົມໃຫ້ລູກອີກແລ້ວ. ແມ່ນ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເຮົາດ້ວຍການບໍ່ຂ້າມ ແມ່ນ ໂຄສະນາ ຈັ່ງໃດກໍຝາກພີ່ນ້ອງ FC ບໍ່ຂ້າມໂຄສະນາເດີພີ່ນ້ອງເດີ ແມ່ນ ພໍໄດ້ເງິນ ໃຫ້ເຮົາມີລາຍໄດ້ເລັກໆນ້ອຍໆ ເກັບຫຼຽນເນາະ. ແມ່ນ ເກັບຫຼຽນ ມື້ລະຫຼຽນ ຫຼຽນສອງຫຼຽນ ກໍຍັງວ່າພໍໄດ້ 2 ເດືອນໄດ້ເທື່ອໜຶ່ງກໍຍັງໄຄ. ແມ່ນ ເພາະວ່າບໍ່ຕ້ອງເພິ່ນລາງານ ແມ່ນ ລາງານ ບໍ່ໄດ້ໄປ ບໍ່ໄດ້ເຮັດວຽກ ບໍ່ໄດ້ ແລ້ວກໍບໍ່ຮູ້ວ່າເພິ່ນຊິວ່າແນວໃດ. ແມ່ນ ລາເກີນຫັ້ນນະ ລາເກີນຫຼາຍມື້ລະ. ພີ່ນ້ອງ FC ກໍຖາມຢູ່ເນາະ ບໍ່ຕ້ອງລາໄດ້ຈັກວັນ ເພິ່ນວ່າ ແມ່ນ ເຫັນມາຝັ່ງໄທຫຼາຍວັນ. ບໍ່ຮູ້ວ່າທາງຫົວໜ້າເພິ່ນຊິວ່າ ບໍ່ຕ້ອງກໍວ່າຊິລາແຕ່ 15 ວັນ. ສາວສຸກພັດຊວນບໍ່ຕ້ອງວ່າຈັກເດືອນໜຶ່ງ ວ່າຊັ້ນ. ນີ້ນະ ເບິ່ງ ລາຈັກເດືອນໜຶ່ງ ສະພາບ ຫົວໜ້າເພິ່ນວ່າໃດເນາະ. ເບິ່ງສະພາບໄປນີ້ນະ ສະພາບແມ່ຍັງບໍ່ແຂງແຮງ ລູກຍັງບໍ່ແຂງແຮງ ກໍໄປໃສບໍ່ໄດ້ນະພີ່ນ້ອງເນາະ ຈຳເປັນໄດ້ຢູ່ນີ້ແຫຼະ. ເຮົາກໍຢາກກັບບ້ານໄວໆຢູ່ພີ່ນ້ອງ. ມາຫຼາຍວັນແລ້ວ ສາວສຸກກໍເປັນເດືອນປາຍ ບໍ່ຕ້ອງມາກໍເຂົ້າ 20 ວັນແລ້ວ ບໍ່ຕ້ອງມາ. ແມ່ຍ່າກໍໂທມາຕະຫຼອດຢູ່ ມື້ໃດຊິມາເນາະ. ຢາກເຫັນຫຼານແລ້ວ. ແມ່ນ. ແມ່ຫວານກໍວ່າ ມື້ໃດຊິມາ ກວດບາດແຜອັນນັ້ນລະກໍມາແຫຼະ ແມ່ຫວານເພິ່ນວ່າພີ່ນ້ອງ. ເກັ່ງ. ກາດຮ້ອນໃສ່ບໍ່ໄດ້ພີ່ນ້ອງເອີຍ. ໃສ່ໄດ້ແຕ່ແພມເພີດ. ໂອ້ ຟ້າຮ້ອງ. ສຽງຟ້າຮ້ອງແຮງ. ໄດ້ເຮົາປິດສັນຍານມືຖືເນັດແລ້ວ. ຟ້າດັງແຮງແທ້. ຟ້າດັງແຮງເນາະ. ວ້າ ກົບຂຽດອອກເດ້ນີ້ຮະ ມື້ນີ້ກະ ເສຍດາຍບ່າວອ້າຍກັບບ້ານກ່ອນ ຊັ້ນບ່າວຕ້ອມໄດ້ໄປການ. ມື້ນັ້ນນັດກັນວ່າຊິໄປການ ບໍ່ໄດ້ໄປຊ້ຳພີ່ນ້ອງເອີຍ. ແມ່ນ ຝົນຕົກມື້ນັ້ນວ່າຊິໄປການ. ແຕ່ວ່າລູກສາວ ຂ້າຈະເຝົ້າພໍ່ ບ່າວອ້າຍກໍໄດ້. ລູກສາວລຸງບໍ່ໃຫ້ໄປ ບ່າວຕ້ອມກໍຊື້ໂຄມຄັກແນ່. ຊື້ໂຄມຕັ້ງວ່າ 290 ບາດ. ແມ່ນ. ວ່າຊິໄປການກົບໄດ້ຈັກ 2-3 ໂລ. ມີແຕ່ ເທື່ອພໍໄດ້ໃຫ້ນາງຂາຍທາງເຟສທາງຫຍັງ ໂລລະ 100 200. ມີແຕ່ສຽງເມືອການຢູ່ບ້ານພຸ້ນແຫຼະ. ລຸງເພິ່ນເມືອກ່ອນ ເພິ່ນກໍໜ້າຢອດເຂົ້າຖ້າ. ແມ່ນ ເຫັນເພິ່ນໄຖເນາະ. ເຫັນໄຖນາ ບ່າວຕ້ອມຄາແລ້ວປີນີ້ ມີແຕ່ບັດເມືອພຸ້ນແຫຼະ ສີດຫຍ້າ. ຄິດວ່າບ່າວຕ້ອມເພິ່ນຫ້າວໆ ຢາກໄປອັນການກົບນີ້ນະພີ່ນ້ອງ. ເພາະວ່າບ່າວອ້າຍໄດ້ເວົ້າ ລຸງເພິ່ນໄດ້ເວົ້າ ໂອ້ຍ ກົບກໍມັນຫຼາຍເດີຢູ່ພີ້ ເພາະວ່າເຂົາເຈົ້າບໍ່ສູ້ການ. ຢາກລອງໄປເບິ່ງພີ່ນ້ອງ. ກໍເລີຍຢາກລອງໄປເບິ່ງວ່າມັນຫຼາຍປະມານໃດ. ເປັນແບບໃດ ເຫັນເພິ່ນ ພໍໄດ້ຂາຍເພິ່ນວ່າ. ເຫັນເພິ່ນເອົາມາຂາຍຖົງລະ 100 ໂອ້ຍ ໂຕໃຫຍ່ ກົບ ຖົງລະ 100 ເນາະ. ເອີ ຖົງລະ 100. ມີແຕ່ໂຕດຳໆ ໂຕດຳໆ ໂຕດຳໆ ສະແດງວ່າກົບການນີ້. ຄັນສູ່ຢູ່ບ້ານໃສ່ ໂອ້ຍ ບໍ່ວ່າຫຼາຍ ແຖວໜອງກໍຫຼາຍກົບ. ເອົາມືປິດຫູໄວ້ ຢາກໄລ່ວ່ານີ້ຮະ. ເບິ່ງໜ້າເພິ່ນ ໄດ້ພໍຖ່າຍຄລິບບໍ່? ເດັກ 15 ວັນ. ໄດ້ 15 ມື້ແລ້ວພີ່ນ້ອງ. ເອົາມືປິດຫູ. ພຸ້ນແຫຼະ ປະມານອັນ 5 ໂມງພຸ້ນແຫຼະເພິ່ນຊິຕື່ນ. ຕອນນີ້ກະ 3 ໂມງເນາະ. ແມ່ນ. ປະມານ 3 ໂມງ. ເອີ 5 ໂມງເພິ່ນຕື່ນແລ້ວກໍກິນນົມ. ກິນນົມແລ້ວກໍຫຼິ້ນຈັກໜ້ອຍ ແລ້ວກໍ 8-9 ໂມງໃຫ້ນອນ. ນອນ ກໍປະມານນີ້ແຫຼະເນາະພີ່ນ້ອງ. ແມ່ນ ມື້ນີ້ເນາະ ປະມານນີ້ເລີຍ. ຟ້າມືດດຳຄືລືຄືລືຢູ່. ແມ່ນ. ຝົນຍັງຕົກຢູ່. ພາລູກມາຫຼົບຝົນກ່ອນ. ສຳລັບຄລິບນີ້ກໍປະມານນີ້ເລີຍພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເຮົາເດີພີ່ນ້ອງເດີ ໂດຍການບໍ່ຂ້າມໂຄສະນາ. ໂດຍ. ຈັ່ງໃດກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຕ້ອມເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.